ອັນນີ້ຊິມາບອກວິທີຕັ້ງເສັ້ນ 200 ເນາະ. ເສັ້ນ 200 ມີແຕ່ເຮົາຄລິກໃສ່ອັນນັ້ນໜ້າຈໍ ແຕະໃສ່ໜ້າຈໍເທື່ອໜຶ່ງເນາະ ມັນກໍຊິຂຶ້ນແບບນີ້ເນາະ ແລ້ວກໍເຂົ້າໂຕນີ້ ໂຕນີ້ ຕິກໂຕນີ້ເນາະ ຕິກໃສ່ແລ້ວມັນຊິຂຶ້ນໂຕນີ້ ແລ້ວກໍເຂົ້າໄມ້ບວກນີ້ ໂຕນີ້ເນາະ ເຂົ້າໄມ້ບວກນີ້ ເຮົາມາຫາຊອກເສັ້ນ MA ນີ້ Moving Average ນີ້ ຕິກເຂົ້າໄປ ນີ້ເນາະ. ໂຕທຳອິດນີ້ໃຫ້ໃສ່ 200 ຜູ້ດຽວນີ້ໃສ່ 200 ແລ້ວກະໂຕນີ້ນີ້ໃຫ້ໃສ່ອັນນັ້ນ Simple ນີ້ເນາະ ໃສ່ Simple ແລ້ວກະໂຕນີ້ນີ້ໃສ່ ໂຕນີ້ນີ້ໃສ່ High ນີ້ເນາະ ຕິກໃສ່ High. ໂຕລຸ່ມນີ້ກໍປັບມັນຈ້ຳເນາະ ໂຕນີ້ເນາະ ເພື່ອໃຫ້ເສັ້ນມັນໃຫຍ່ ແລ້ວກໍກົດເຊບ. ອັນນີ້ຈະໄດ້ເສັ້ນ Simple ແລ້ວກໍເຂົ້າຄລິກເທື່ອທີສອງອີກ ຄລິກບ່ອນເກົ່ານີ້ແຫຼະ ຄລິກເຂົ້າທີສອງ ແລ້ວກໍປັບອັນນີ້ 200 ຄືເກົ່າ ແລ້ວກໍເຂົ້າໂຕນີ້ ເມັດທອດນີ້ເນາະ ຕິກໃຫ້ໃສ່ໂຕນີ້ ເສັ້ນທີສອງ ໃສ່ Exponential ມາໂຕນີ້ນີ້ແຫຼະເນາະ. ແລ້ວໂຕນີ້ໂຄດນີ້ໃສ່ Low ເນາະ ໃສ່ Low ໂຕນີ້. ແລ້ວໂຕນີ້ນີ້ກໍປ່ຽນເປັນສີແດງເນາະ ແລ້ວກໍດຶງໃຫ້ມັນຈ້ຳເລີຍ ແລ້ວກໍກົດເຊບນີ້.